າມເຄີຍເນາະ ຕື່ນແຕ່ເຊົ້າລຸກມາເຮັດອາຫານ ເພື່ອໃຫ້ລູກໄປໂຮງຮຽນ. ຊິວ່າເຊົ້າກໍບໍ່ເຊົ້າຫຼາຍເນາະ 6 ໂມງເຄິ່ງ ອີກເຄິ່ງຊົ່ວໂມງແມ່ນໃຫ້ເວລາຕົວເອງໃຫ້ເຮັດອາຫານໃຫ້ທັນ ເພື່ອ 7 ໂມງລູກຕ້ອງໄດ້ກິນເຂົ້າເຊົ້າ. ເຖິງວ່າຮ່າງກາຍຈະຍັງບໍ່ພ້ອມ ແຕ່ກະເປັນວຽກທີ່ຕ້ອງໄດ້ເຮັດເນາະເດ ພໍແຕ່ເວົ້າກະຢາກນອນລະເດ. ເຮັດຈັ່ງໃດໄດ້ ເປັນແມ່ຄົນ ອັນໃດທີ່ດີຕໍ່ລູກ ເຮົາກະເຮັດ. ທີ່ຈິງອີ່ຫຼີໃດ໋ ຊ່ວງທີ່ວ່າຂີ້ຄ້ານທີ່ສຸດ ລະແມ່ນຊ່ວງທີ່ຕື່ນຕອນເຊົ້າ ແລ້ວລົງມາເຮັດອາຫານນີ້ແຫຼະ. ແຕ່ກະແນວໃດໄດ້ເນາະ ເຮົາກະຊິຂີ້ຄ້ານບໍ່ໄດ້. ເພາະສຳລັບເດັກນ້ອຍນີ້ ຊ່ວງການກິນອາຫານເຊົ້າຫັ້ນນະ ເປັນເລື່ອງທີ່ດີສຳລັບຂະເຈົ້າຫຼາຍ. ບໍ່ວ່າຈະເປັນໃນເລື່ອງຂອງການຮຽນເນາະ ຫຼືວ່າໃນເລື່ອງຂອງການຕື່ນໂຕ. ສະນັ້ນຕ້ອງໄດ້ຮັບອາຫານດີໆ. ຍັງມີບໍ່ນໍ ຄົນທີ່ຄິດວ່າການທີ່ຢູ່ບ້ານເປັນແມ່ບ້ານແມ່ເຮືອນນີ້ນະ ສະບາຍກວ່າໄປເຮັດວຽກນອກ? ທາງນີ້ບອກໄດ້ເລີຍວ່າບໍ່ສະບາຍ, ເມື່ອຍເຊັ່ນກັນ, ແຖມຍັງໄດ້ອອກສັງຄົມໜ້ອຍ. ອັນນີ້ແມ່ນເຮົາເວົ້າເພື່ອແມ່ໆຜູ້ອື່ນເນາະ ທີ່ເປັນຜູ້ທີ່ທັງເບິ່ງລູກ, ທັງແຕ່ງກິນ ແລ້ວກະມ້ຽນເຮືອນ ກະໝົດເວລາແລ້ວເດ ມື້ໜຶ່ງ. ສະນັ້ນຂ້ອຍຖືວ່າການໄດ້ລົງມືເຮັດນະ, ຄຳວ່າໄດ້ເຮັດແລ້ວຫັ້ນນະ, ບໍ່ວ່າຈະຢູ່ນອກ ຫຼືວ່າຢູ່ບ້ານ, ບໍ່ມີຄຳວ່າສະບາຍ. ມັນມີຄວາມເມື່ອຍ ແລະ ຄວາມຮັບຜິດຊອບຂອງໃຜມັນແຕກຕ່າງກັນ. ກະແຄ່ຜູ້ໜຶ່ງຫັ້ນນະ ອອກໄປເຮັດວຽກນອກ, ອີກຜູ້ໜຶ່ງຫັ້ນແມ່ນເຮັດວຽກໃນບ້ານໃຫ້ກັບຄອບຄົວ. ນອກຈາກຄົນທີ່ແບບຢູ່ບ້ານບໍ່ຄ່ອຍໄດ້ເຮັດຫຍັງເນາະ ແລ້ວກະບໍ່ຄ່ອຍໄດ້ເບິ່ງລູກຊີ້ນະ, ບໍ່ຄ່ອຍໄດ້ແຕ່ງກິນຈັ່ງຊີ້ຫັ້ນນະ, ສ່ວນໜ້ອຍ ບໍ່ຄ່ອຍໄດ້ເຮັດຫຍັງເລີຍ, ອັນນັ້ນຈຶ່ງເອີ້ນວ່າສະບາຍ. ແລ້ວກໍອອກໄປທ່ຽວໄປຊັອບປິງ, ອັນນີ້ນີ້ແມ່ນຍອມຮັບເລີຍວ່າ ອັນນັ້ນແຫຼະເຂົາເອີ້ນວ່າສະບາຍ. ແຕ່ອັນນີ້ນະ ຢູ່ໃນເຮືອນ, ຄົນທີ່ຢູ່ໃນເຮືອນ ຜູ້ເປັນແມ່ກໍໄດ້ເບິ່ງ ໄດ້ເຮັດຫຼາຍຢ່າງ, ໄດ້ເຮັດທຸກຢ່າງຈົນແບບບໍ່ຄ່ອຍມີເວລາໃຫ້ກັບຕົນເອງເລີຍ. ຄືຖ້າອອກໄປວຽກເນາະ ກະແມ່ນຢູ່ ກະເມື່ອຍຄືກັນ, ແຕ່ມັນກະຍັງໄດ້ພັກຜ່ອນ ແບບກະໄດ້ອອກສັງຄົມ ໄດ້ລົມນຳຄົນ ໄດ້ເຫັນຜູ້ຄົນຫັ້ນນະ, ມັນກະຍັງໄດ້ມີເວລາທີ່ແບບວ່າງນັ້ນແຫຼະ. ມັນຈະບໍ່ຄືການທີ່ເຮັດວຽກຢູ່ເຮືອນເນາະ ທີ່ບໍ່ໄດ້ພົບປະໃຜ ເປັນສ່ວນໜ້ອຍ. ເພາະເຮົາຍອມເອົາເວລາໃຫ້ຄອບຄົວກັບລູກເຕັມທີ່.